ເອົາ ພີ່ນ້ອງກຳລັງເຮັດ ແບບນີ້ແຫຼະ ວິຖີຊີວິດບ້ານເຮົາດຳລົງຊີວິດ ມັນບໍ່ໄດ້ງ່າຍທຸກຄົນ. ເຮົາເບິ່ງຄືຊິງ່າຍຢູ່ ແຕ່ມັນຍາກເດ້. ເບິ່ງຕໍໄມ້ແດງກະບັກໃຫຍ່ໆໜຶ່ງ ໂອ້ຍ ເບິ່ງເລີຍ. ເບິ່ງເຂົາ ນີ້ ນີ້ເຂົາເອົາມາແລ້ວທຸກຄົນ ເບິ່ງ ໄມ້ທ່ອນໃຫຍ່ໆ ເຂົາເອົາມາແຕ່ໄກເຕີບພຸ້ນໃດ໋. ໂອ້ ເອົາ ເຂົາຊິໃສ່ບ່ອນແກງບ່ອນຕຳນີ້ແຫຼະ ເບິ່ງ ນີ້ ເຮັດແບບສະບາຍໆ ກະບໍ່ສະບາຍປານໃດ ແຕ່ວ່າເຫັນຢູ່ມັນຄືງ່າຍ ແຕ່ມັນຍາກອີ່ຫຼີທຸກຄົນ ເຮັດຄົວແບບນີ້ເນາະ. ນີ້ ຕັ້ງໃຫ້ມັນຊື່ ແລ້ວກໍບໍ່ໃຫ້ມັນເຕັງ ແລ້ວກໍຍ່າງໄດ້ພໍແລ້ວທຸກຄົນ. ຫຼາຍໆຄົນກໍມີແຕ່ແນມ ມີແຕ່ເບິ່ງ ໂອ້ ບໍ່ຊ່ວຍເລີຍທຸກຄົນ. ເອົາ ເພິ່ນວ່າບໍ່ໄດ້ໃສ່ບ່ອນຕຳບ່ອນນີ້ເນາະ ເພິ່ນກໍຊິໃສ່ບ່ອນນີ້ໆ ທຸກຄົນ ບ່ອນແກງບ່ອນຕຳຢູ່ນີ້ ເພິ່ນວ່າຊິໃສ່ເນາະ ທ່ອນຕົວນັ້ນ ນີ້ໆ ທ່ອນຕົວນີ້. ສະບາຍດີ FC ທຸກຄົນ ຕອນນີ້ບ່າວເພັດກະຊິພາທຸກຄົນໄປເບິ່ງບ້ານຂຸນຊີ ເມືອງນອງ ແຂວງສະຫວັນນະເຂດ ເຮັດຄົວຢູ່ແກງເນາະ ບ້ານຂຸນຊີ. ເບິ່ງ ຄືວ່າມື້ເຊົ້ານີ້ບ່າວເພັດກະບໍ່ທັນຖ່າຍ ເພາະບ່າວເພັດກະໄປວຽກແຕ່ເຊົ້າເນາະ. ດຽວບ່າວເພັດກະຊິພາທຸກຄົນໄປເບິ່ງເນາະ ພີ່ນ້ອງເຮົາເຂດຊົນນະບົດ ຊົນເຜົ່າມັງກອງນີ້ເຮັດຄົວຢູ່ແກງ. ເບິ່ງ ຮັບ ທຸກຄົນໄປເບິ່ງນຳກັນເດີ ເປັນຈັ່ງໃດເນາະ. ເອົາ ທຸກຄົນ ຕອນນີ້ບ່າວເພັດກໍໄປຮອດບ້ານຂຸນຊີ ເມືອງນອງ ແຂວງສະຫວັນນະເຂດ ກຳລັງ ມື້ນີ້ເຮັດຄົວເນາະ ເຮັດຄົວຂ້າມເຊລະນອງ ບ້ານເຮົາຢູ່ຊົນນະບົດ ຊົນເຜົ່າມັງກອງ. ອັນນີ້ຄືວ່າເຮັດຄົວທຳມະດາເນາະ ເອົາທ່ອນໄມ້ເລີຍໄດ໋ທຸກຄົນ. ມື້ເຊົ້ານີ້ບ່າວເພັດກໍຖ່າຍບໍ່ທັນເນາະ ຕອນນີ້ໃກ້ຊິແລ້ວແລ້ວ ພີ່ນ້ອງເຮົາເຮັດເນາະ ຄວາມສາມັກຄີຮັກແພງກັນໝົດໝູ່ສູ່ຄົນ ໝົດບ້ານຂຸນຊີເນາະ ພີ່ນ້ອງ. ເຮັດແບບແຕ່ລະປີແບບນີ້ແຫຼະ ຄົວ ເພາະວ່າ ຄືແບບຄົວຢູ່ບ້ານອາລ່ອງນະ ມັນຕ່າງກັນພີ່ນ້ອງ ແຕ່ວ່າບ້ານເຮົານີ້ເຮັດແບບທຳມະດາກໍໄດ້ ພໍໄດ້ຂ້າມເນາະທຸກຄົນເນາະ. ນີ້ຄືພື້ນທີ່ເມືອງນອງ ແຂວງສະຫວັນນະເຂດ ກຳລັງຮ່ວມໄມ້ຮ່ວມມືເຮັດສ້າງຄົວຢູ່ເຂດຊົນນະບົດ ຊົນເຜົ່າມັງກອງບາງຄົນ. ອັນນີ້ຄືວ່າແບກໄມ້ກຳລັງຂ້າມໄປ ເບິ່ງ ຫຼາຍໆຄົນກໍກຳລັງເຮັດໄປນຳກັນເນາະ ຄົວແບບທຳມະດານີ້ແຫຼະທຸກຄົນ. ເອົາ ທຸກຄົນ ຕອນນີ້ບ່າວເພັດກຳລັງຊິໄປເຮັດຄົວເຊລະນອງບ້ານເຮົາເດີ. ເອົາ ທຸກຄົນ ອັນນີ້ຄືວ່າແກ້ງເຊລະນອງບ້ານເຮົາ ບ້ານເມືອງນອງ ແຂວງສະຫວັນນະເຂດ ຢູ່ເຂດຊົນນະບົດເນາະ. ພີ່ນ້ອງເຮົາກະຮ່ວມໄມ້ຮ່ວມມືທີ່ສ້າງຂົວຂ້າມເຊລະນອງ ແຕ່ລະປີກະເຮັດແບບນີ້ແຫຼະທຸກຄົນ ຫຼາຍໆຄົນເນາະ. ຢູ່ບ້ານເຮົາກະເຮັດແບບວ່າຂົວທຳມະດາ ພໍໄດ້ຂ້າມກະໄດ້ໄປ ກະເຮັດທຳມະດາແບບນີ້ແຫຼະ ບໍ່ມີແບບຂົວບ້ານອາລ່ອງງາມໆ ທຸກຄົນ. ຢູ່ນີ້ກໍຍັງບໍ່ແລ້ວ ພີ່ນ້ອງເຮົາເຮັດທຸກຄົນ. ເບິ່ງ ບ່າວເພັດກໍຂ້າມແກ້ງກ່ອນ ໄປຖ່າຍບ່ອນທີ່ຂ້າພະເຈົ້າເຮັດແລ້ວ ຄົວແກ້ງເຊລະນອງ ທີ່ເມືອງນອງ ແຂວງສະຫວັນນະເຂດ ຢູ່ເຂດຊົນນະບົດບ້ານເຮົາເນາະ. ມື້ນີ້ບັນຍາກາດແດດແຮງ ຢູ່ແກ້ງນີ້ ເຮັດແບບທຳມະດາແບບນີ້ແຫຼະ ພີ່ນ້ອງເຮົາເນາະ. ບາຍດີອ້າຍ ເຮັດຫຍັງ? ມາເຮັດຄົວ ເຮັດຄົວເນາະ. ໂອ້ ບ້ານໃດ? ບ້ານຄູນສີ່ ບ້ານຄູນສີ່. ໂອ້ ສາມັກຄີຫຼາຍເນາະ. ແມ່ນໆ. ໂອ້ ເຮັດຄົວແບບທຳມະດາເລີຍເນາະ. ແມ່ນໆ. ເຮັດແບບວ່າມີແຕ່ທ່ອນໄມ້ໂຕໜຶ່ງກະເຮັດໄດ້ເນາະ ບໍ່ຄືຄົວບ້ານອາລ່ອງງາມເນາະ. ສ່ຳນີ້ ແຕ່ວ່າມັນຍາກ. ໂອ້ ມັນຍາກພີ່ນ້ອງ ແຕ່ວ່າໄມ້ມັນໃຫຍ່ທຸກຄົນ. ພີ່ນ້ອງເຮົາກໍເຮັດແບບວ່າພໍໄດ້ຂ້າມກໍເຮັດໄດ້. ແມ່ນ. ເອົ້າ ຢູ່ນີ້ຄວາມສາມັກຄີຢູ່ເຂດຊົນນະບົດ ບ້ານຄູນສີ່ ເມືອງນອງ ແຂວງສະຫວັນນະເຂດ. ອັນນີ້ຄືວ່າອ້າຍກຳລັງເຮັດຄົວ ແລ້ວກໍເວົ້ານຳກັນ. ນີ້ແຫຼະເຮັດຢູ່ເຂດຊົນນະບົດ ແກງໄວ້ນັ້ນ. ເຮັດຄົວນີ້ຈັກມື້ຈັ່ງແລ້ວ? ປະມານມື້ດຽວ. ມື້ດຽວເນາະ. ແມ່ນ. ໂອ້ ເຮັດແຕ່ເຊົ້າເນາະ. ເຮັດແຕ່ເຊົ້າ ກິນເຂົ້າແລ້ວກໍລົງ. ໂອ້ ຄວາມສາມັກຄີພີ່ນ້ອງ. ເອົ້າ ທາງນີ້ຍັງບໍ່ແລ້ວເນາະ ທາງນີ້ເນາະ. ຍັງ. ໂອ້ ເອົາ ສູ້ໆເດີ. ໂດຍ. ເອົາ ເປັນກຳລັງໃຈໃຫ້. ອັນນີ້ຄືວ່າໝູ່ບ້ານເຮົາກຳລັງເຮັດ ດຽວນີ້ບ່ອນນີ້ກໍເຮັດແລ້ວ ແກງມື້ນີ້ເນາະ ສອງບ່ອນເຮັດແລ້ວທຸກຄົນ. ຄວາມສາມັກຄີຮັກແພງກັນ ຊ່ວຍຊູເຮັດຄົວ ເພື່ອຊິຂ້າມຊີລະນອງບ້ານເຮົາ ເພື່ອຊິໄປປ່າໄປດົງ ໄປເຮັດສວນເຮັດໄຮ່ ຢູ່ຂ້າມເຊແລ້ວສະບາຍ ໄປຕຶກມອງບໍ່ເນາະ ໄປໃສ່ອີ່ຫຍັງກໍແລ້ວແຕ່ເນາະ. ນີ້ຄືວ່າໄມ້ທ່ອນບັກໃຫຍ່ເລີຍທຸກຄົນ ໄມ້ແຕ້ເດ້. ໂອ້ ຄັນເຮືອຫຼັງ ເຫຼັ້ມເຮືອໂຕນັ້ນຍັງສອງຄັນ ແຕ່ວ່າກຳລັງຊິມາ ເອົາມາໃໝ່ແຫຼະທຸກຄົນ ເອົາມາໃໝ່ໃສ່ຢູ່ແກງນີ້ແຫຼະ ເຮັດຄົວຊີລະນອງບ້ານເຮົາເດີ. ອັນນີ້ຄືວ່າຢູ່ເຂດຊົນນະບົດ ບ້ານຄູນສີ່ ເມືອງນອງ ແຂວງສະຫວັນນະເຂດ. ຄວາມສາມັກຄີຮັກແພງກັນເນາະ. ຄັນບໍ່ເຮັດກໍບໍ່ໄດ້ເດ້ ຂ້າມເຊບໍ່ໄດ້ເດ້ ເຮືອແບບວ່າມັນບໍ່ມີຫຼາຍ ແລະ ຍາມນີ້ກໍຄືວ່ານ້ຳລົງຫຼາຍ ທຸກຄົນກໍເລີຍສາມັກຄີເຮັດເນາະ. ເອົາ ພີ່ນ້ອງກຳລັງເຮັດ ແບບນີ້ແຫຼະວິຖີຊີວິດບ້ານເຮົາດຳລົງຊີວິດ ມັນບໍ່ໄດ້ງ່າຍທຸກຄົນ. ເຮົາເບິ່ງຄືຊິງ່າຍຢູ່ ແຕ່ມັນຍາກເດ້. ເບິ່ງຕໍໄມ້ແດງກະບັກໃຫຍ່ໆໜຶ່ງ. ໂອ້ຍ ເວລາຊິລົງໄມ້ຢູ່ແກງນີ້ມັນຍາກອີ່ຫຼີເດ້ເນາະ ລົງຢູ່ຖ້ຳນີ້ເນາະທຸກຄົນ. ພີ່ນ້ອງເຮົາເບິ່ງ ກຳລັງຊ່ອຍກັນຍູ້ໄມ້. ເວລາເຮົາຊິຕັ້ງໃຫ້ມັນຊື່ນີ້ ບໍ່ໃຫ້ຕີງເນາະທຸກຄົນ ມັນຍາກໄດ໋ ບໍ່ແມ່ນງ່າຍທຸກຄົນ. ຊີວິດຊົນເຜົ່າມັງກອງ ບ້ານຄູນສີ່ ຊົນເຜົ່າບຣູບ້ານເຮົາ. ໂອ້ຍ ທຸກຄົນເອີຍ ລຳບາກຫຼາຍແຮງ. ເອົາ ຢ່າລືມກຳລັງໃຈໃຫ້ເດີ ໃຜເຫັນຄລິບນີ້ແລ້ວກໍຢ່າລືມຮັບຊົມຮັບຟັງແດ່ ເປັນກຳລັງໃຈເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວເພັດທຸກຄົນ. ເບິ່ງທຸກຄົນ ຜູ້ເຮັດກໍເຮັດ ຜູ້ຢູ່ກໍຢູ່ ເບິ່ງທຸກຄົນ ຄັນເຮັດສາມັກຄີກໍແລ້ວໄວເນາະ. ແຕ່ວ່າພວກເພິ່ນກໍເຮັດແຕ່ກ່ອນ ມັນໜາວແຮງ ຕອນນີ້ໜາວແຮງ ກໍເລີຍພັກຜ່ອນກ່ອນໜ້ອຍໜຶ່ງ. ອັນນີ້ຄືວ່ານ້ຳເຊລະນອງ ທຳມະຊາດບ້ານເຮົາ ມ່ວນຫຼາຍທຸກຄົນ. ເອົາ ກຳລັງມາແລ້ວ ເຮືອກະ ໂອ້ ສຸດຍອດຫຼາຍ. ເຂົາກະໃສ່ໄມ້ເດີທຸກຄົນ ມັດໃສ່ເຮືອນີ້ ເບິ່ງ ພາຍເອົາມາ ເພື່ອຊິເຮັດຄົວຢູ່ແກງເຊລະນອງບ້ານເຮົາ ຄວາມສາມັກຄີຮັກແພງກັນ. ໂອ້ ເອົາມາແຕ່ໄກພຸ້ນແຫຼະທຸກຄົນ ເພາະວ່າແຖວນີ້ບໍ່ມີໄມ້ທ່ອນໃຫຍ່ຍາວ ກໍເລີຍເອົາມາແຕ່ໄກພຸ້ນແຫຼະ ມັດໃສ່ເຮືອ. ໂອ້ ພາຍກະເມື່ອຍຫຼາຍ ເບິ່ງ ສອງຄັນ. ແບບນີ້ແຫຼະວິທີດຳລົງຊີວິດບ້ານນອກບ້ານນາຢູ່ເຂດຊົນນະບົດ. ສອງຄັນເຮືອໂຕນັ້ນເຂົາຊິໃສ່ບ່ອນນີ້ແຫຼະ ບ່ອນຖ້ຳບ່ອນແກງຢູ່ນີ້ແຫຼະ ຍັງບໍ່ແລ້ວທຸກຄົນ ຍັງສອງທ່ອນແລ້ວແລ້ວເນາະ. ນັ້ນກໍຄືວ່າມາຮອດຈອດເຖິງແລ້ວ ເບິ່ງ ເຂົາກໍມັດໃສ່ໄມ້ທ່ອນໃຫຍ່ໆ ກໍມາຕັດເອົາຢູ່ພຸ້ນ ໄກ ໄປໄກເຕີບເດ້ທຸກຄົນ. ໂອ້ ເມື່ອຍຫຼາຍເນາະ ດຳລົງຊີວິດໃນບ້ານເຮົາ ບ້ານນອກຄອກນາ. ອັນນັ້ນກໍແມ່ນເຮືອລຳເຫຼັ້ມໜຶ່ງທຸກຄົນ. ນີ້ພີ່ນ້ອງ ເຂົາຊິໃສ່ຢູ່ບ່ອນແກງບ່ອນຖ້ຳຢູ່ນີ້ແຫຼະ ຍັງບໍ່ແລ້ວເນາະ. ໄມ້ຕົວນັ້ນ ເບິ່ງ. ດຽວບ່າວເພັດກໍຊິມາຊ່ອຍພີ່ນ້ອງເຮົາຫຼາຍໆຄົນເຮັດ ມັນກໍບໍ່ໄຫວແຫຼະຄົນດຽວ. ນີ້ທຸກຄົນ ເພິ່ນຊິໃສ່ບ່ອນນີ້ເນາະ. ໂອ້ ເອົາ ທຸກຄົນເບິ່ງ ເຮັດຄົວມັນບໍ່ໄດ້ງ່າຍເດ້ທຸກຄົນ ດຳລົງຊີວິດບ້ານນອກບ້ານນານີ້ ເຮັດຄົວຢູ່ແກງ ຊົນນະບົດບ້ານໂພນສີ ຊົນເຜົ່າມັງກອງ ເຂດຊົນນະບົດບ້ານເຮົາ ໂຮມສາມັກຄີຮັກແພງກັນ ເບິ່ງເຮັດຄົວຂ້າມສີ. ໂອ້ ເອົາມາໃໝ່ກໍໄກເຕີບໄດ໋ທຸກຄົນ ເພື່ອຊິໄດ້ທ່ອນໄມ້ຕົວນີ້ເນາະ. ເຮັດຄືຊິງ່າຍຢູ່ ແຕ່ມັນຍາກທຸກຄົນ ເບິ່ງ ເຮັດຢູ່ຖ້ຳຢູ່ແກງເນາະ. ເບິ່ງເຂົາໃສ່ປະມານນີ້ກໍດີແລ້ວເພິ່ນວ່າ ຈັກໜ້ອຍກໍມັດໃສ່ໃຫ້ມັນແໜ້ນເນາະ ຢ້ານໃຫ້ນ້ຳເອົາໄປທຸກຄົນ. ຄວາມສາມັກຄີຮັກແພງກັນໝົດໝູ່ທຸກຄົນ ໝົດເຮືອນ ໝົດໝູ່ໝົດບ້ານ. ເອົາ ທຸກຄົນ ເຮັດແບບນີ້ແຫຼະ ບ້ານເຮົາເຮັດຄົວງ່າຍໆ ແຕ່ບໍ່ໄດ້ງ່າຍເລີຍທຸກຄົນ ມັນຍາກອີ່ຫຼີເນາະ. ເບິ່ງ ເພື່ອຊິໄດ້ເຮັດຄົວງາມນີ້ ປິ່ນໄປປິ່ນມາເດ້ທຸກຄົນ ແຕ່ມັນງາມ ຍ່າງໄດ້. ຜູ້ຊາຍນີ້ເຮັດແບບໃດກໍໄດ້ ຍ່າງວ່າເວລາເຮົາເອົາຂຶ້ນຢູ່ພູຜາປ່າໄມ້ເນາະ ພູຜາປ່າດົງ ເຂດຢູ່ພູບ້ານເຮົາ ຂຶ້ນໄປເອົາເຂົ້າບໍ່ ຫຼືວ່າໄປທຳມາຫາກິນ ຜູ້ຍິງນີ້ມັນໄປຍາກທຸກຄົນ ຜູ້ຊາຍນີ້ໄຄແນ່ເນາະ. ແຕ່ວ່າເຮັດມັນທ່ຽງແລ້ວກໍມັດໃຫ້ມັນແໜ້ນກໍໄປໄດ້ທຸກຄົນ. ເບິ່ງຄວາມສາມັກຄີບ້ານເຮົາ. ເອົາ ເບິ່ງ ເພິ່ນກໍຕັດໄມ້ຜິດແລ້ວທຸກຄົນ ໄມ້ຍາວກໍຕັດແບບວ່າສັ້ນໆ. ໂອ້ ເຮັດຈັ່ງໃດນີ້? ອັນນີ້ຄືວ່າຄວາມສາມັກຄີຮັກແພງກັນບ້ານເຮົາເດີ. ເບິ່ງເຂົາງັດໃສ່ບົນຖ້ຳ ແລ້ວງັດໃຫ້ມັນແໜ້ນ ແລ້ວກໍຈັກໜ້ອຍມັດເອົາເຫຼັກລວດທຸກຄົນ. ຍັງແຕ່ບ່ອນນີ້ຍັງບໍ່ແລ້ວເຮັດ ແລ້ວກະບ່ອນນັ້ນສອງບ່ອນທຸກຄົນ ໃກ້ຊິແລ້ວແຫຼະ ຍັງອີກບໍ່ດົນແລ້ວແລ້ວ. ເອົ້າ ທຸກຄົນ ຫຼັງຈາກບ່າວເພັດໄປເກັບຜັກກັບທີມງານເຮົາແລ້ວເນາະ ມື້ນີ້ ຕອນນີ້ກຳລັງເດີນທາງກັບບ້ານເນາະ. ເບິ່ງທີມງານເຮົາ ກຽມເມືອບ້ານແລ້ວ ຫິວອັນນັ້ນ ຫິວເຂົ້າ ທຸກຄົນ ຫິວເຂົ້າຫິວນ້ຳແລ້ວເນາະ. ບ່າວເພັດໄປມື້ນີ້ ຕົກນ້ຳນີ້ໄມ້ບ່າວເພັດທຸກຄົນ ໃຊ້ງານບໍ່ໄດ້ແລ້ວ. ໂອ້ຍ ທຸກຄົນເອີຍ ເຮັດຈັ່ງໃດເນາະ ບໍ່ມີເງິນຊື້ແລ້ວມື້ນີ້ເນາະ. ເບິ່ງຜົນງານບ່າວເພັດໄປກັບທີມງານເຮົາ ສາວສຸກ ເບິ່ງມື້ນີ້ວ່າມີຫຍັງແດ່. ເອົາ ເບິ່ງ ຖ່າຍເບິ່ງແດ່. ນີ້ທຸກຄົນ ນີ້ທຸກຄົນ ຫຼາຍເລີຍ ເຕັມອັນນັ້ນກະຕ່າເລີຍເນາະ ເຕັມກະຕ່າເລີຍ. ຜັກອັນນັ້ນ ຜັກນ້ຳແດ່ ແລ້ວກັບຜັກສະຫຼອຍເນາະ ຜັກສະຫຼວຍທຸກຄົນ. ເອົາ ຈວດໆ ພາທຸກຄົນໄປກິນນຳກັນເລີຍເນາະ. ໃຜໄດ້ເຫັນ ມາເດີ ໃຜຢາກກິນກໍມາໄດ້ເດີທຸກຄົນ ມາໄດ້ເນາະ ຍິນດີຕ້ອນຮັບເນາະ. ແມ່ນ ໃຜໄດ້ເຫັນຄລິບນີ້ແລ້ວ ຢ່າລືມຮັບຊົມຮັບຟັງເນາະ. ບ່າວເພັດຂໍຝາກກົດໄລກົດແຊ ຝາກກົດຕິດຕາມທຸກຄົນ. ຄລິບນີ້ກໍປະມານນີ້ແຫຼະ ຢ່າລືມຕິດຕາມຄລິບ.